ສະບາຍດີເນາະ, ມື້ນີ້ຈະມາຣີວິວປືນລົມໃຫ້ເບິ່ງເນາະ. ຈະມີຣີວິວປືນລົມສອງລຸ້ນໃຫ້ເບິ່ງ ຄືຕາຕິໂກ້ເນາະ, ຄືໂຕນີ້ເປັນຕາຕິໂກ້, ໂຕນີ້ MC ວາວປັບໃນ, ນີ້ກໍແມ່ນ MC ແຕ່ວ່າວາວປັບນອກເນາະ. ໂຕນີ້ແມ່ນຕາຕິໂກ້ເນາະ, ມືໜຶ່ງເດີ ບໍ່ແມ່ນມືສອງເດີ. ໂຕນີ້ແມ່ນຕາຕິໂກ້ມືໜຶ່ງ ໄມ້ເນາະ, ຫາກໍປະກອບແລ້ວນີ້ ໃສ່ເກັບສຽງພ້ອມເນາະ. ອັນນີ້ແມ່ນເກັບສຽງເນາະ, ໃສ່ເກັບສຽງພ້ອມ. ເລົານີ້ເປັນເລົາ SN8 ເນາະ, ເລົາ SN8 ເປັນເລົາເຫຼັກເດີ. ແລ້ວກໍຖານນີ້ເຮົາໃສ່ເປັນຖານອາລູເນາະ, ແຕ່ວ່າຢ່າໃສ່ເປັນຖານຄາບອນກໍໄດ້ເນາະ, ປ່ຽນຖານຄາບອນໃຫ້ກໍໄດ້. ກ້ອງນີ້ເປັນກ້ອງໂຕດີແລ້ວ, ເປັນກ້ອງBUSA ແລ້ວອັນນີ້ນະ, BSA ແລ້ວກ້ອງໂຕນີ້. ໃໝ່ລ່າສຸດປີ 2026 ນີ້ເນາະ. ນີ້ເບິ່ງຕາຕິໂກ້ເນາະ, ໄມ້ໂຕນີ້ນະ. ຜູ້ໃດສົນໃຈກໍຖາມໄດ້ເນາະ. ໂຕນີ້ສາມາດດຶງຂຶ້ນດຶງລົງໄດ້ເນາະ, ໂຕນີ້ພັບທ້າຍນີ້ ດຶງຂຶ້ນດຶງລົງໄດ້. ມັນນີ້ມັກຈັ່ງໃດກໍດຶງໄດ້ເນາະ, ແລ້ວກໍອັນນີ້ກໍພັບໄດ້ຄືກັນ. ມັນຈັ່ງໃດກໍພັບທ້າຍນະ. ພັບຈັ່ງນີ້ກໍໄດ້ຄືກັນ. ເວລາເຮົາພັບຈັ່ງນີ້ແລ້ວກໍເອົາເກັບສຽງອອກ ແລ້ວກໍມັນສັ້ນໆເລີຍເນາະ, ໃສ່ຖົງໂຕເອງ ໃສ່ຖົງເຂົ້າປ່າສະບາຍ. ສົນໃຈກໍຖາມໄດ້ເນາະ, ມີພ້ອມສົ່ງໂຕນີ້. ແລ້ວໂຕນີ້ເນາະ, ແລ້ວບ່ອນນີ້ເປັນ MC ເນາະ, MC ໃສ່ວາວປັບໃນ. MC ເນາະ ໃສ່ວາວປັບໃນ ເກັບສຽງພ້ອມເນາະ. ຖານເປັນຖານ ໂຕນີ້ເປັນຖານອາລູເນາະ, ວາວເປັນວາວປັບໃນ. ກ້ອງ Discovery ເນາະ, ຫຼືກ້ອງທຳມະດາແຕ່ກໍໃຊ້ໄດ້ແຫຼະ ຕົວກ້ອງນີ້. ກ້ອງຕົວນີ້ແມ່ນເສັ້ນເລັງເນາະ, ເສັ້ນເລັງ ມີສາມສີເນາະ, ມີສີດຳ ສີແດງ ແລ້ວກໍສີຂຽວເນາະ. ກ້ອງນີ້ປັບໄດ້ສາມສີ. ພັບທ້າຍນີ້ກໍ ອັນນີ້ກໍພັບໄດ້ຄືກັນເນາະ, ນີ້ກໍດຶງຂຶ້ນດຶງລົງໄດ້ຄືກັນນີ້. ເລົາເປັນເລົາ EN8 ເນາະ 50 ເຊັນ. ງາມຢູ່ເນາະ, ໃໝ່ລ່າສຸດປີ 2026 ນີ້. ແຕ່ຜູ້ໃດຢາກໄດ້ຖານໂຕນີ້ເປັນຖານຄາບອນ ແລ້ວກໍກ້ອງ BSA ເຮົາກໍປ່ຽນໃຫ້ໄດ້ເນາະ, ປ່ຽນເປັນຖານຄາບອນ ກ້ອງ BUSA ກໍໄດ້ຄືກັນ, ແຕ່ວ່າລາຄາມັນຢາກຂຶ້ນສູງໜ້ອຍໜຶ່ງເນາະ. ແລ້ວກໍໂຕນີ້ເນາະ, ໂຕນີ້ກໍ MC ຄືກັນ, ແຕ່ວ່າໂຕນີ້ລູກຄ້າເຂົາຈອງແລ້ວເນາະ, ລູກຄ້າບໍ່ປ່ຽນເປັນຖານຄາບອນເນາະ. ໃນໂຕນີ້ເປັນຖານຄາບອນ ແລ້ວກໍໂຕນີ້ເປັນຖານອາລູເນາະ, ໂຕສີດຳໆນີ້ ນີ້ເປັນຖານຄາບອນ ໂຕນີ້ຄາບອນ ໂຕນີ້ເປັນຖານອາລູ. ລູກຄ້າບໍ່ໃສ່ວາວປັບນອກ ໃຫ້ໃສ່ວາວປັບນອກໃສ່. ໂຕນີ້ນີ້ໄດ້ໄປເອົາໄປລົງມາແລ້ວ ໂຕນີ້ຖືດີ ໂຕນີ້ນະ. ໃສ່ຖານຄາບອນງາມໆ ຢູ່ນີ້ເນາະ. ຖ້າວ່າປ່ຽນ ກ້ອງໂຕນີ້ເປັນກ້ອງ BSA ນີ້ແຮງຄັກ ແຕ່ວ່າລູກຄ້າບອກວ່າສ່ຳນີ້ກໍໄດ້ແລ້ວ ປ່ຽນໃຫ້ ເລົາກໍເປັນເລົາເຫຼັກນະ ເລົາ SN8 ນະ SN8 ໂຕນີ້. ວາວປັບໃນກັບວາວປັບນອກເນາະ ໂຕນີ້ວາວປັບໃນ ໂຕນີ້ວາວປັບນອກເນາະ ວາວປັບນອກ ວາວປັບໃນ ມັນກໍດີຄືກັນເນາະ ແຮງຄືກັນ ເລື່ອງອັນນ່າ ຍິງນີ້ກໍແຮງຄືກັນໝົດ ແຕ່ວ່າມັນມີຂໍ້ເສຍຢູ່ບ່ອນວ່າ ເວລາເຮົາປັບ ເຮົາປັດລົມເນາະ ວາວປັບໃນ ມັນຈະຕ້ອງໄດ້ເອົາຖານໂຕນີ້ອອກ ແລ້ວກໍອັນປັບມັນຢູ່ໃນເນາະ ຕ້ອງໄດ້ເອົາຖານໂຕນີ້ອອກແລ້ວຈຶ່ງປັບ. ສ່ວນວາວປັບນອກໂຕນີ້ແມ່ນ ມັນມີຂໍ້ສະດວກ ເວລາເຮົາຢາກປັບກໍມີແຕ່ຖານໂຕນີ້ແຫຼະ ມີແຕ່ປັບໂຕນີ້ກໍໄດ້ແລ້ວ. ມັນບໍ່ໄດ້ໄປແກະກະຍາກເນາະ. ມັນປັດລົມນີ້ ວາວປັບນອກຈະງ່າຍກວ່າວາວປັບໃນ ແຕ່ວ່າເລື່ອງຍິງນີ້ກໍແຮງຄືກັນ ຖືກຄືກັນໝົດເນາະ ວາວທັງສອງນີ້. ແຕ່ວ່າຜູ້ມືໃໝ່ນີ້ ຢາກໃຫ້ໃສ່ວາວປັບໃນເນາະ ວາວປັບໃນມັນຈະສະດວກກວ່າ ເພາະວ່າເວລາມັນແພ້ບໍ່ ເວລານັ້ນແປງງ່າຍກວ່າວາວປັບນອກເນາະ. ຜູ້ໃດສົນໃຈກໍຖາມໄດ້ເນາະ ເຄື່ອງເຮົາມີພ້ອມສົ່ງ. ນີ້ເປັນຕາກຕິໂກເນາະ ຕາກຕິໂກ M4 ວາວປັບໃນ M4 ວາວປັບນອກ ໃສ່ຖັງຄາບອນເນາະ.